ຕັດອອກ. ແມ່ນໆ ເຜື່ອໄວ້ໃຫ້ດີພີ່ນ້ອງເອີຍ. ເຮົາສ້າງມາເຜື່ອ. ຕ້ອງແບບນັ້ນຢູ່. ນີ້ຄືຮູບແບບຮູບຊົງນີ້ຊິເປັນແບບໃດ ຊົງເຮືອນນີ້? ຄາດວ່ານະ ຊິເອົາລະບຽງນະຢູ່ທາງນີ້ ລະບຽງນະມີລະບຽງໜ້າກັບລະບຽງຂ້າງ. ໂອ້ ຊິເອົາລະບຽງມັນກໍກວ້າງເລີຍ. ຊິເຮັດຈັກຫ້ອງນີ້ ເວົ້າອີ່ຫຼີ? ຊິຂັ້ນໃຫ້ເພິ່ນເທາະແຕ່ຫ້ອງດຽວ. ຫ້ອງດຽວ. ຫ້ອງດຽວ ແຕ່ວ່າຊິເຮັດຫ້ອງ 3 ຄູນ 4. ໂອ້ ຫ້ອງກວ້າງເລີຍ. ໂດຍ ຫຼືວ່າສາມາດເອົາຕຽງຂຶ້ນໄປນອນໄດ້. ດີແລ້ວເນາະ ແລ້ວກໍ ວ່າເຮົາເຮັດຕຽງຕ່ຳໆ ແລ້ວໃຫ້ເພິ່ນຂຶ້ນນອນນະ ຊົງຊິຄັກຄັກ. ແມ່ນເນາະ. ຄືແຕ່ເມືອງ. ແມ່ນແລ້ວ ຕຽງບໍ່ດີເພິ່ນນອນເນາະ. ໂອ້ ຢາເພິ່ນກໍບໍ່ໃຫ້ເນາະ. ແລ້ວເວົ້ານຳເພິ່ນຢູ່ບໍ່ ແບບ ອັນນ່າ ນີ້ກໍມັນຝົນຕົກມາປວດຄັນແນວນັ້ນແນວນີ້ນະ. ກໍບອກເພິ່ນວ່າອັນນັ້ນມັນທຳມະຊາດ. ທຳມະຊາດເດ້ນະຕິ. ເພິ່ນເວົ້າຢູ່ບໍ່ວ່າ ອັນຢານີ້ມັນຕ້ອງກິນ ຕ້ອງບໍ່ຕ້ອງກິນ ມັນແຕ່ນັ້ນອັນນີ້ ເພິ່ນເວົ້າບໍ່? ແຕ່ວ່າມັນເຈັບແຮງໆມານີ້ ນ້ອງໄປຊື້ເລີຍ. ເຈົ້າກິນຢາຫຍັງສ່ວນຫຼາຍ? ກິນຢາແກ້ປວດກັບຢາແກ້ອັກເສບ ຢາປາລາ. ມາເອົາເລີຍແມ່ ມາເອົາເລີຍແມ່ ຄູ່ໜຶ່ງ. ໂດນຍົກແຮງກະແລ້ວ ມັນກະເຕັມໄວ. ຄັກນະ. ເອົາ ພີ່ນ້ອງເອີຍເນາະ ກະທັກທາຍສະບາຍດີເດີພີ່ນ້ອງເອີຍເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ແຕ່ວ່າຊິຢູ່ໃນ ແລະກະຕ່າງປະເທດພີ່ນ້ອງເອີຍເນາະ. ທາງນີ້ກະທາງຊ່າງເຮົາກຳລັງຊິເທປູນຈິກຕີນເສົາໄວ້ເນາະ. ສະບາຍດີ ສະບາຍດີເດີເນາະ. ແດດກໍບໍ່ຢຸດບໍ່ຢ່ອນເນາະທາງນີ້ເນາະ. ສົມວ່າຊ່າງລະບໍ່ຈັກເມື່ອຍເດ້ພີ່ນ້ອງເອີຍ. ຊິເທອັນຕີນເສົາໄວ້ບໍ່? ແລ້ວແມ່ນມື້ອື່ນນະ ຊິດຳເນີນການຕໍ່ບໍ່ ຫຼືວ່າແນວໃດ? ມື້ອື່ນດຳເນີນການຕໍ່ ເພາະວ່າໄມ້ກໍພໍດີເບິດພໍດີ. ໂອ້ ຊິອອກໄປສັ່ງໄມ້ກ່ອນນະ. ໂດຍ ໂດຍ ໄມ້ເບິດ ແລ້ວກະພໍດີວ່າເທຕີນເສົາໄວ້ພໍດີເລີຍເນາະ. ພໍດີ ເວລາພໍດີນະ ເວລາກະຈັນເຈາະກະຄ່ອຍຄ່ຳຍາມແລງມາພໍດີພີ່ນ້ອງເອີຍ. ນີ້ກະນ້ຳມາປູນທາງນີ້ເນາະ. ນີ້ກະເປັນຫ້ອງນ້ຳນີ້ແຫຼະ ກະຊິລຸ້ນໆແບບນີ້ ຊ່ຳນີ້ພີ່ນ້ອງເນາະ. ຫ້ອງນ້ຳຂອງທາງນ້ອງແດເພິ່ນກະຊິເອົາປະມານຊ່ຳຂອງທາງແມ່ຕູ້ແກ້ວຫັ້ນແຫຼະພີ່ນ້ອງເອີຍ. ໂຕ ໂອ້ ຈິກໆໆໆ ທາງນີ້ເນາະ. ສະບາຍດີເດີເນາະ ທາງບ່າວໂອລິ Channel ຫຼືວ່າຈານໂອ ພີ່ນ້ອງເນາະ. ເອີຍ ໄດ້ທາງນ້ອງແຕ່ເພິ່ນມາແລ້ວບໍ່? ມາ ເອີຍ ໂອ້ຍ ລະວັງລົ້ມເດ້. ຍິງກ່ອນຂ້ອຍກະ ມາແລ້ວ ມາແລ້ວ ມາຮອດກີ້ນີ້. ເພິ່ນມາຄ່ຳດີເນາະ. ແມ່ນ ເພິ່ນມາ ຄືວ່າແຫຼະ ມັນເພື່ອໄປເພື່ອມາ ກະມັນກະຮ້ອນແດ່ພີ່ນ້ອງເອີຍ. ເຫັນແລ້ວກໍເປັນຕາຢ້ານ ນຳຂ້ອຍມີແຕ່ນັອດ ໃສລະ ນຳແຂ້ງນ້ອງເພິ່ນແລ້ວ ນັອດກັບເຫຼັກບໍ່ເນາະ. ຟີມ ໃນຟີມເອັກຊະເຣນະບໍ່? ແມ່ນ ເບິ່ງແລ້ວ ໂອ້ ເປັນຕາຢ້ານຄືກັນຂ້ອຍກະ ການຖືວ່າ ອັນເກີດອຸບັດຕິເຫດເນາະ. ແມ່ນ ບໍ່ຢາກໃຫ້ເກີດດອກ ແຕ່ວ່າມັນເກີດ ມັນເກີດເນາະ. ໂອ້ຍ ຕາຢ້ານແທ້ ຍັງດີໄດ້ປົວໄດ້ໃສ່ນັ້ນ ຍັງ ໄດ້ປິ່ນປົວເນາະ. ຍັງເຫຼືອແຕ່ເອົາອັນນັ້ນອອກແລ້ວບັດ ນີ້. ແມ່ນ ວ່າຍັງອີກ 6 ເດືອນວ່າຊັ້ນ ຍັງອີກ 6 ເດືອນ ອີກ 6 ເດືອນຊິໄດ້ເອົາອອກ. ໂອ້ ຖືວ່າດົນໄດ໋ນະ ດົນເນາະ. ແມ່ນ ແຕ່ດົນລະໄດ໋ ລາວເກີດອຸບັດຕິເຫດ 6 ເດືອນ ລາວວ່າ 6 ເດືອນ 6 ເດືອນລະ. ແມ່ນ ແລ້ວອີກ 6 ເດືອນບໍ່? ແມ່ນ ອີກ 6 ເດືອນ ພໍດີເປັນປີເນາະ ປີໜຶ່ງພໍດີ. ໂອ້ ກະໂອເຄຢູ່ ມັນຈັ່ງຊິໄດ້ມີເວລາຫາເງິນຫາຄຳ. ແມ່ນ ພໍດີຫາເງິນຫາຄຳໄດ້ ດຽວເພິ່ນເກັບເງິນເກັບຄຳໄດ້ລະເປັນ ຈັ່ງໄປ ແມ່ນ ຄືວ່າຊ່ວງນີ້ມັນຍັງຈອດຍັງບໍ່ຄັກນະ ເພິ່ນກໍເລີຍໃຫ້ມັນຄັກກ່ອນ ໃຫ້ມັນຄັກມັນແນ່ກ່ອນ. ແມ່ນ ຄັນມັນແບບວ່າ ຄັນເຮົາອອກແລ້ວນີ້ ລາງເທື່ອເວລາໄປຍ່າງໄປຫຍັງນີ້ ມັນຊິກຸຍອອກອີກບໍ່? ຈັ່ງວ່າເດີ ອັນນີ້ຂ້ອຍກໍຍັງບໍ່ຮູ້ ຢ້ານມັນເປັນຈັ່ງໃດເດ້ເນາະ. ເປັນຈັ່ງຊັ້ນ ຂ້ອຍວ່າ ຫາກນັອດ ໂຕນັອດນີ້ມັນຕ້ອງໃຊ້ເວລາແດ່ເນາະ ເພື່ອມັນຊິຈອດກັນອີກເນາະ. ອັນໂຕ ອັນນັອດໂຕເພິ່ນຍິງເຂົ້າໄປໃນກະດູກນັ້ນເດ້ເນາະ. ພື່ອຊິເຊົາອີກ. ນີ້ ນີ້ ໜ້າກົວ ໜ້າກົວເນາະ. ແມ່ນ ໃນຂ້ອຍເຫັນແລ້ວຂ້ອຍຍັງຢ້ານ. ມີແຕ່ວ່າໃຫ້ລະວັງນຳກັນ ຂີ່ລົດ ແມ່ນ ຂີ່ລາ ເຮົາບໍ່ຕຳໝູ່ ໝູ່ກໍຕຳເຮົາ. ແມ່ນ ເປັນອັນໃດ ຕ້ອງລະວັງ. ນ້ອງເພິ່ນກໍວ່າລະວັງຢູ່ ແຕ່ວ່າເພິ່ນມາມີຄົນຕຳເນາະ. ນັ້ນແຫຼະ ມັນກະບໍ່ມີຢາກໄປໃຫ້ມັນເກີດ ເກີດບໍ່ໄດ້ເຮົາກໍປິ່ນປົວ. ໂດຍ ມີແຕ່ວ່າມື້ນີ້ກໍມີແຕ່ວ່າຊິພໍຊ່ຳນີ້ກ່ອນ ໃຫ້ເພິ່ນໃສ່ຫີນ ໃສ່ອັນເທຫຼຸມໄວ້ ຈິກຕີນເສົາໄວ້ເນາະ. ແລ້ວມື້ອື່ນຈັ່ງດຳເນີນການຕໍ່. ໂອ້ ຜ້າລະວັງເດີ ຜ້າ. ກຳລັງໄດ້ສອງເສົານີ້ບໍ່? ໄດ້ສອງເສົານີ້ບໍ່? ມີມືດມື້ນີ້ເນາະ. ມືດ ມືດ. ຕະກີ້ວ່ານ້ອຍໆ ຂ້ອຍເບິ່ງ ເຫັນແລ້ວ ປ້າເນາະ. ເພິ່ນນະບໍ່? ແມ່ນ. ເອົ້າ ຕະກີ້ຄືຊິຢູ່ແຖວນັ້ນແຫຼະ ວ່າຊັ້ນ. ບາງຄົນຄິດວ່າເຮົາຊິປຸກກະຕູບກະຕີບໃດເນາະ. ກະທ່ອມ ຄິດວ່າຊິໃຫຍ່ກວ່ານີ້ໜ້ອຍໜຶ່ງວ່າຊັ້ນເນາະ. ແລ້ວເປັນເຮືອນອີ່ຫຼີເນາະ. ເປັນເຮືອນອີ່ຫຼີ. ແຕ່ວ່າເສົາຕົວນັ້ນນະຈັກແມັດ ແຕ່ວ່າ ມັນກໍ 3 ແມັດ 3 ແມັດ. ເພາະວ່າເວົ້າງ່າຍໆຊະ ເຮົາຊິ 3 ແມັດ ເຮົາກໍເລືອກຕັດອອກ ມັນຈະສູງໂພດໃດ ແຕ່ເພີ່ມຂຶ້ນ 3 ແມັດເຮັດບໍ່ໄດ້ ເນາະ ສູງເນາະ. ສູງແຮງໂພດ. ອັນນີ້ເພິ່ນກໍຄືວ່າໄດ້ເຜື່ອເນາະ ເຜື່ອແດ່ ເອົາມາເຜື່ອວ່າເຮົາຕັດບ່ອນບໍ່ຄັກບ່ອນນີ້ ເຮົາຕັດອອກ. ແມ່ນໆ ເຜື່ອໄວ້ໃຫ້ດີພີ່ນ້ອງເອີຍ. ເຮົາສ້າງມາເຜື່ອ. ຕ້ອງເປັນນັ້ນຢູ່ ນີ້ຄືຮູບແບບຮູບຊົງນີ້ຊິເປັນແບບໃດ ຊົງເຮືອນນີ້? ຄາດວ່ານະຊິເອົາລະບຽງນະຢູ່ທາງນີ້ ລະບຽງນະມີລະບຽງໜ້າກັບລະບຽງຂ້າງ. ໂອ້ ຊິເອົາລະບຽງມັນກໍກວ້າງເລີຍ. ຊິເຮັດຈັກຫ້ອງນີ້ ເວົ້າອີ່ຫຼີ? ຊິຂັ້ນໃຫ້ເພິ່ນເທາະແຕ່ຫ້ອງດຽວ. ຫ້ອງດຽວ. ຫ້ອງດຽວ ແຕ່ວ່າຊິເຮັດຫ້ອງ 3 ຄູນ 4. ໂອ້ ຫ້ອງກວ້າງເລີຍ. ໂດຍ ຫຼືວ່າສາມາດເອົາຕຽງຂຶ້ນໄປນອນໄດ້. ດີແລ້ວເນາະ ແລ້ວກໍ ວ່າເຮົາເຮັດຕຽງຕ່ຳໆ ແລ້ວໃຫ້ເພິ່ນຂຶ້ນນອນນະ ຊົງຊິຄັກຄັກ. ແມ່ນເນາະ ຄືແຕ່ເມືອງ. ແມ່ນແລ້ວ ຕຽງບໍ່ດີເພິ່ນນອນເນາະ ກໍດີໄດ໋ພີ່ນ້ອງເອີຍເນາະ. ທັງວ່າເອົາມີຕຽງຄືວ່າດີເວົ້າກໍຄືໄດ໋ ຕຽງຕ່ຳໆເນາະ. ໃຫ້ມັນຍົກຈາກພື້ນນະ ແລ້ວພໍໄດ້ໄປໃຫ້ມັນນີ້ກໍໃຊ້ແດ່ ຕຽງໄວ້ຊ່ຳອັນນັ້ນເດ້ ຢູ່ອັນນັ້ນເນາະ ຢູ່ສະຫວັນນັ້ນເນາະ. ແມ່ນວ່າຢູ່ຮ້ານຂາຍເນາະ. ຊ່ຳນັ້ນພໍດີ ຕຽງຊ່ຳນັ້ນ ຊ່ຳນີ້ຄັກເດີນີ້ ໃຫຍ່ຊ່ຳນີ້. ຊ່ຳຊິຂວາງເດີ ແຕ່ວ່າຕ່ຳກວ່ານີ້ຫັ້ນນະ. ສູງເລີຍພໍດີ ຫຼັງຄາພໍດີ. ແມ່ນ ເຮັດສູງ ສ້າງເພິ່ນເຮັດສູງໂພດນີ້ກໍໄດ້ ແຕ່ວ່າກໍໂອເຄແລ້ວ ເຮັດໄວ້ນັ່ງເນາະ. ພໍດີນັ່ງແລ້ວ ຈະບໍ່ເປື້ອນເນາະ. ແມ່ນ. ໂອ້ ລະວັງເດີ ບ່າວແສນຂັບມາສຸ່ມສີ່ສຸ່ມຫ້າ ຕີນແວບເດ້. ວ່າດອກເຮີ້ຍ. ໂອ້ ມີຕະປູບໍ່? ບາງເທື່ອຕະປູມັນເຫ່ຍມັນຫຍັງບໍ່ເຫັນນະ. ຄືວ່າລາວໄດ້ແຜໜຶ່ງວ່າຊັ້ນ ຕຳ ຊຸຍລາວຄົນໜຶ່ງ ວ່າໄປເລີຍເດ້ເພິ່ນເນາະ. ເຫງົາເຕີບເດ້ນະ. ໂອ້ຍ ພີ່ນ້ອງເອີຍເນາະ ຊຸຍລາວຄົວ ຄັກຢູ່ດອກບາດນີ້ ເພາະວ່າເຮົາເທເພື່ອແບບວ່າໃຫ້ມັນຈັບ ແລ້ວກໍກັນປວກພ້ອມ. ແມ່ນເດ້ ກັນປວກກໍຊິບໍ່ຂຶ້ນຕີນເສົາ ຄືວ່າເສົາມີແຕ່ເສົາແກ່ນໆ ໂອ້ຍ ບໍ່ກິນດອກປວກ ເວົ້າອີ່ຫຼີເອີຍ. ເປັນໃດ? ເມື່ອຍວະ ຊ່ຳນີ້ກໍເມື່ອຍ. ໄປເອົານ້ຳມາກິນນີ້. ໃຜວ່າຖອກລົງໂລດ ແລ້ວຈຶ່ງເອົານ້ຳໃສ່. ບໍ່ແລ້ວ ຖອກກໍເລັກນ້ອຍນີ້. ຍັງກຳລັງໄດ້ສາມເສົານີ້ບໍ່? ສີ່ແລ້ວ ເສົາທາງນັ້ນໄດ້ເບິດເລີຍ. ໂອ້ ດີໆ ຍັງເຫຼືອແຕ່ທາງນີ້ແຫຼະແມ່ນບໍ່? ເຫຼືອແຕ່ແນວກາງກັບ ອໍ ໃຜໄດ້ມາບາດ? ບ່າວວຽງບໍ່ຈັກບໍ່? ບ່າວວຽງບໍ່? ບ່າວວຽງມາແລ້ວຮອດພີ້ບໍ່? ເພິ່ນມາຈາກພາກດົງເຫັນ ພຸ້ນບໍ່? ໂອ້ ຍິງຕົງມາພີ້ເລີຍ. ໂອ້ ເປັນຕາຢ້ານອ້າຍນີ້ເຮີ້ຍ. ໃຜ? ໄວອີ່ຫຼີ. ໃຜ? ບ່າວວຽງໄຊນີ້ລະ. ອໍ ໂຕ ບໍ່ຈັກໄກອ້າຍນີ້ເນາະ ມາແຕ່ຊຸຍພຸ້ນ. ແມ່ນນີ້ບໍ່ ວຽງບໍ່? ແມ່ນຊຸຍເດ້ຕູ້ເອີຍ ພາກດົງເຫັນຂຶ້ນໄປປະມານ 30 ໂລ ພຸ້ນອີກບໍ່? ແມ່ນ. ຢູ່ແຖວໃດ ໝ່ອງໃດນະ? ທາງລັດໃສ່ເມືອງຊົນເດ້ ທາງພຸ້ນລະ. ໄປທາງອັນຕຳຈອກຕຳເຈຍພຸ້ນ ອັນນັ້ນພຸ້ນບໍ່? ອັນຫຍັງ ຕາແລວ ຕາແລວບໍ່? ບໍ່ ພາກມະຫາໂຊກ. ໂອ້ ພາກມະຫາໂຊກ ພາກມະຫາໂຊກໄປໄກເຕີບ ມ່ວນເພິ່ນໄປ. ໂອ້ ພໍແຮງໄດ້ຂີ່ລົດ ສົມວ່າລາວບອກຊິເອົາວຽງໄຊໃຈເກີນຮ້ອຍເດ້ ສົມຊື່ຢູ່ໃສເນາະ. ປ້າ ພີ່ນ້ອງເອີຍ ເຮົາບໍ່ກ້າມາ ເມື່ອຍແຮງເນາະ. ຄ່ຳ ຄືວ່າແລ້ວລາວກະ ລຸຍເນາະ ລຸຍ ລຸຍງານ ເພາະວ່າລາວມີພາລະກິດຫຼາຍໝ່ອງຫຼາຍບ່ອນ. ແມ່ນ ຕ້ອງລຸຍ ພຸ້ນ ແຕ່ລະຄົນ ພຸ້ນແດ່ພີ້ແດ່ເນາະ ສູ້ຊົນ. ນີ້ແຫຼະ ມັນມ່ວນໄດ໋ ຖ້າເຮົາມາຫຼາຍຄົນນີ້. ອັນທີ່ແລ້ວນີ້ເຮົາກໍພໍດີໄດ້ ໂອ້ ໄດ້ຫາໂອກາດຂຸດຫາທໍ່ເນາະ. ຂຸດທໍ່ໃສ່ກັນ. ຄືຖ່າຍພຸ້ນແດ່ ຖ່າຍພີ້ແດ່ນີ້ ມັນມ່ວນໄດ໋. ແມ່ນ ເຮົາກໍເວົ້າຫຍອກເວົ້າຫຍັງກັນໄປພີ່ນ້ອງເອີຍ ມັນຈັ່ງມ່ວນ. ໂອ້ຍ ມາຜູ້ໜຶ່ງຜູ້ດຽວ ຫ້ວຍ ຢາກເຫງົາແລ້ວເນາະ. ເຫງົາໄດ໋. ຈັກຊິປາກກັບໃຜ ຫາໝອນແລ້ວມາ. ນີ້ກໍເອົາສ່ຳນີ້ກ່ອນເນາະພີ່ນ້ອງເອີຍ ເພື່ອນກໍຈັ່ງວ່າກັນໃໝ່. ໃຫ້ມັນແບບວ່າບໍ່ຂະຫຍັບ ເສົາມັນບໍ່ຂະຫຍັບ ເວລາເຮົາໃສ່ໄມ້ໃສ່ຫຍັງຫຼາຍ ມັນກໍໂອເຄບັດນີ້. ສານໄວ້ເລີຍ ເພື່ອນອາດຈະເບິ່ງບັດມັນແລ້ວພຸ້ນລະ ມັນຈັ່ງຊິງາມ. ແມ່ນ ມີແບບຂຶ້ນຫຍັງເຮົາກໍຊິງາມ. ອັນນີ້ມັນຍັງ ຍັງເປັນເສົາຢູ່ເນາະ. ຍັງເບິ່ງບໍ່ເປັນ. ຍັງເບິ່ງບໍ່ເປັນເລີຍ ຍັງວ່າຕອກຈ່າຍໆໄວ້ຊື່ເນາະ. ເຮົາເຮັດບໍ່ເປັນຊ້ຳ. ເຮົາເຮັດກໍບໍ່ເປັນແລ້ວນີ້ ຈັກຊິຂຶ້ນຈັ່ງໃດກ່ອນແລ້ວນີ້. ແຕ່ວ່າຊົງໂມເດີນບໍ່? ບໍ່ ຊິເຮັດ ຊົງກຸບ. ແມ່ນ ຊິຊົງມຸງລົງ. ໂອ້ ແບບນັ້ນບໍ່? ບໍ່ລິ ອໍ ຄືແບບນັ້ນ ຄືວ່າແລ້ວເນາະ ແບບ ຈັກວ່າຊ່ຳນັ້ນ ຈັກບໍ່ແລ້ວເນາະ. ໂອ້ຍ ຊິຄັກປານຢູ່ດອກ ໂອ້ຍ ໂອ້ ກໍຄັກຢູ່ ແຕ່ວ່າຄວາມໝາຍວ່າຊົງມັນເນາະ. ໜ້າຈະ ເຮືອນຫຼັງນັ້ນໜ້າຈະຊ່ຳຫຼັງນີ້ ເນາະ. ຂ້ອຍເບິ່ງ ເຮົາຕ້ອງເອົາຊ່ຳນີ້ ມັນກວ້າງ ເພາະວ່າໝ່ອງນັ່ງຫຼິ້ນເນາະ. ເຈົ້າຫອກກວາດບໍ່ແລ້ວເນາະ. ທີມງານມາຫຼາຍຄົນ. ຈັກວ່າຊ່າງເຮົາຄິດຮອດເມຍບໍ່ຈັກບໍ່? ຟ້າວໄດ້ດິ ຟ້າວແທ້ບໍ່ເນາະ. ຟ້າວໄດ້ ເພິ່ນຢ້ານມັນຄ່ຳບໍ່ຈັກແຫຼະ ຈັກໜ້ອຍເມືອນຳງົວອີກໄດ໋ນີ້ເພິ່ນວ່ານະ. ຈັ່ງພໍຍັງຟ້າວແລ້ວຊະ. ເອົາຄືມັນເຫຼືອກັນແລ້ວກໍໃສ່ຄຸມເດີ ມາຕຳຫຼວດຊ່ອງສອງ ຄ່ອນຂ້າງຈະ ໂອ້ຍ ອາກາດເລີ່ມຮ້ອນອີກແລ້ວເນາະ. ແມ່ນ. ໄດ້ທາງບ້ານ ບ້ານກ້າ ບ້ານມຸ້ງຫຼືບໍ່? ຍັງຢູ່ ທາງຂ້ອຍຍັງຢູ່. ໃຈເຢັນກ່ອນເນາະ. ຍັງບໍ່ ມັນຍັງນັ້ນຢູ່ເດ້ ຍັງອື່ນຢູ່ ດິນຍັງບໍ່ນັ້ນປານໃດ. ຍັງບໍ່ແຈບບໍ່? ແມ່ນ ຍັງບໍ່ອີ່ມເນາະ. ແມ່ນ ກັບຫຍັງກະຄະນາມັນຂາດແດ່ຫັ້ນນະ ຄະນາຂາດ ນ້ຳເກັບນ້ຳບໍ່ຢູ່. ມີແຕ່ວ່າ ຟັງເບິ່ງ ສິ້ນເດືອນນີ້ເຖິງເຕີບພຸ້ນລະ. ຟັງເບິ່ງ. ຮະ ໄປຫຍັງລາວ? 20 ພັນ ຜູ້ຢູ່ລົດພຸ້ນ 20 ພັນເດີ ຂາຕັ້ງກ້ອງເດີ ຢືມຄລິບໜຶ່ງ. ມີຂາຕັ້ງກ້ອງ ຂາຕັ້ງກ້ອງເພິ່ນຫັກ. ອໍ ບໍ່ບອດເນາະ. ມາແຕ່ໃສນີ້ ມາສວຍແທ້? ມາແຕ່ບ້ານແຫຼະ ໄປ ມາແຕ່ບ້ານແລ້ວແວະໄປຖາມຊ່າງເລີຍເລື່ອງເຮັດຫ້ອງນ້ຳ. ໂອ້ ບ້ານຊ່າງແກ້ວບໍ່? ແມ່ນ ໄປຫາຊ່າງແກ້ວ ເພິ່ນວ່າປະມານວິດວັນອາທິດ ສອງສາມມື້. ແມ່ນ. ບໍ່ຍາກດອກເຮັດຫ້ອງນ້ຳ ເພາະວ່າຂຸດຫຍັງເພິ່ນກໍຂຸດແຫຼະ ກຽມໄວ້ແລ້ວເນາະ. ມີແຕ່ວ່າມາຊຸບລົງ ຊຸບລົງແລ້ວກໍຕັ້ງເສົາຂຶ້ນແລ້ວກໍກໍ່. ແມ່ນ ແລ້ວເພິ່ນກໍຫຼາຍຄົນ ທີມງານເພິ່ນຫຼາຍຄົນຢູ່. ພໍດີມາເອື້ອໆຢູ່ນີ້ ຈັ່ງຊິຖ່າຍ. ແມ່ນ ມ່ວນກຸບຂຶ້ນອີກບາດນີ້ພີ່ນ້ອງເອີຍເນາະ. ມາພຸ້ນແດ່ພີ້ແດ່ພີ່ນ້ອງເອີຍ. ພໍດີລະ ເວລາມີຕົວໃດມັນໜັກມັນຍາກກໍເອີ້ນກັນ. ແມ່ນ ຊ່ອຍກັນ. ແມ່ນແລ້ວ ກໍງ່າຍພີ່ນ້ອງເອີຍ. ຜູ້ໃຫຍ່ຂ້ອຍ ແຕ່ວ່າມັນຄ່ອນຂ້າງຈະອັນນັ້ນແດ່ແລ້ວ ວຸ່ນວາຍແດ່ແລ້ວ ສຽງດັງແດ່ແລ້ວ. ໂອ້ ຈັກ ຊ່ຳ ປະປົນກັນເລີຍເນາະ. ຊ່ຳບຸນບັ້ງໄຟ ສຽງພຸ້ນຈັກສຽງພີ້ແດ່ເນາະ. ສຽງພຸ້ນສຽງພີ້ແລ້ວ. ໄປຊະນອນ ດຽວກໍຊິໄປເບິ່ງທາງບ່າວວຽງກ່ອນເນາະ. ເນາະ ສະບາຍດີເດີເນາະ ຂອບໃຈຫຼາຍທາງບ່າວລິພີ່ນ້ອງເອີຍ. ແລ້ວໄດ້ປ່ຽນໄດ້ດອກຫົວພວກນີ້ເນາະ ມັນນ້ອຍເນາະ. ມັນຄ່ອນຂ້າງຈະດອກແລ້ວ. ນີ້ຄືວ່າໄມ້ແດງເດ້ນີ້ຕູ້ເອີຍ. ເນາະ ນ້ອຍແຕ່ແຈວເດ້ນີ້. ແຕ່ແຈວນ້ອຍ ອາຍຸແກ່ແລ້ວໝໍນີ້ ເນາະ ແກ່ນ ໂອ້ຍ ປວກໄອ້ມອດນີ້ ຫົວຊຸບໃສ່ຍັງຍອມເລີຍເດ້ນີ້. ພີ່ນ້ອງເອີຍ ປ້າ ເຈົ້າບໍ່ຮ້ອນບໍ່ ນັ່ງຢູ່ນີ້ນະ? ເນາະ ປ້າ ພີ່ນ້ອງເອີຍ ຊ່າງເຮົາຄິດຮອດເມຍພີ່ນ້ອງເນາະ ຟ້າວເຮັດໃຫ້ມັນແລ້ວຢູ່. ບໍ່ໄດ້ ເພິ່ນຊິຢູ່ນີ້ເລີຍເດ້. ແມ່ນບໍ່? ໂສດເດ້. ນີ້ກໍກຳລັງໂສດໃໝ່ໆນີ້. ສອງຄົນນະ ໂສດ ຊ່າງຊື່ໄວ້ວ່າໂສດສອງຄົນນີ້. ຊ່າງວຽງເຮົາເດ້ຊະ ຊ່າງວຽງເຮົາເດ້ຊະ. ຮະ? ຊ່າງວຽງເດ້ຊະ. ບໍ່ໄດ້ໂສດດອກ. ເຫັນວ່າຢູ່ວ່າໂສດຄືກັນເນາະ. ບໍ່ຄືກັນເບິດດອກ. ຄົນຖ່າຍ. ໄປພີ່ນ້ອງເອີຍເນາະ ກະເວົ້າຫຍອກເວົ້າກັນໄປ ພໍໄດ້ມ່ວນພີ່ນ້ອງເອີຍ. ປາດໂທ້ ໄປ ມາເບິ່ງທາງຫ້ອງນ້ຳຂອງທາງນ້ອງແຕເພິ່ນພີ່ນ້ອງເອີຍເນາະ. ກະຂຸດຊ່ອຍກັນ ຄົນລະໄມ້ລະມືພີ່ນ້ອງເອີຍເນາະ. ຕອນນີ້ກະເລິກເຕີບພີ່ນ້ອງເອີຍເນາະ. ສາວແຕ ຂໍນ້ຳໜ່ອຍເດີສາກ່ອນ. ບໍ່ທັນໄດ້ສັກນີ້. ຈັດການ ຈັດການ ຈັດການ. ໂອ້ ຊ່າງວຽງລົງມືບໍ່ມື້ນີ້? ໂດຍ ໂດຍ ໂດຍ. ໄດ້ແລ້ວວ່າ ສະບາຍດີເດີ. ໂດຍ ສະບາຍດີ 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 ເບິດທຸກໆທ່ານເນາະ ພີ່ນ້ອງເອີຍ. ເຫັນຮູບແລ້ວຕົກໃຈ ໂອ້ ເປັນອີ່ຫຼີເນາະ ອັນນີ້ວ່າ. ມາແຕ່ທາງໃດບ່າວວຽງ? ມາແຕ່ດົງເຫັນ ພາກດົງເຫັນ. ປາໂຕ ລຸຍດຽວ ລຸຍຢູ່ພີ້ເລີຍ. ລຸຍພີ້ເລີຍ. ໂອ້ ຊິວ່າວຽງໄຊໃຈເກີນຮ້ອຍເນາະ ຍອມ ຍອມ ຍອມຂ້ອຍ. ຍັງເວັນຢູ່ເນາະ. ອໍ ເມືອກະເທີນເນາະ. ເມືອກະນັ້ນຢູ່. ພາກັນກິນເຂົ້າແລ້ວລະ. ເປັນແນວໃດ ຫຼັງຈາກທີ່ວ່າໄປຫາໝູຫາໝໍແລ້ວ ຄວາມຮູ້ສຶກ? ຄິດກໍຄິດຢ້ານ. ຢ້ານບໍ່? ຄິດຢ້ານບໍ່? ຢ້ານ ຢ້ານ. ບັດນີ້ໂລ່ງ ໂລ່ງຢູ່ບໍ່ບັດ? ເພາະວ່າຕັ້ງແຕ່ອອກມາບໍ່ເຄີຍໄດ້ກວດຄືກັນ. ອໍ ໄດ້ ເພິ່ນໄດ້ເອົາຫືດເອົາຢາໃຫ້ຢູ່ບໍ່? ບໍ່. ມີແຕ່ວ່າເອັກຊະເຣເບິ່ງຊື່. ໂອ້ ຢາເພິ່ນກໍບໍ່ໃຫ້ເນາະ. ແລ້ວເວົ້ານຳເພິ່ນຢູ່ບໍ່ ແບບ ອັນນ່າ ນີ້ກໍມັນຝົນຕົກມາປວດຄັນແນວນັ້ນແນວນີ້ນະ? ກໍບອກເພິ່ນວ່າອັນນັ້ນມັນທຳມະຊາດ. ທຳມະຊາດເດ້ນະຕິ. ບໍ່ ເພິ່ນເວົ້າຢູ່ບໍ່ວ່າ ອັນຢານີ້ມັນຕ້ອງກິນ ຕ້ອງບໍ່ຕ້ອງກິນ ມັນແຕ່ນັ້ນອັນນີ້ ເພິ່ນເວົ້າບໍ່? ແຕ່ວ່າມັນເຈັບແຮງໆມານີ້ ນ້ອງໄປຊື້ເລີຍ. ເຈົ້າກິນຢາຫຍັງສ່ວນຫຼາຍ? ກິນຢາແກ້ປວດກັບຢາແກ້ອັກເສບ ຢາປາລາ. ມາເອົາເລີຍແມ່ ມາເອົາເລີຍແມ່ ຄູ່ໜຶ່ງ. ໂດນຍົກແຮງກະແລ້ວ ມັນກະເຕັມໄວ. ຄັກນະເນາະ. ຊ່າງໂອຍບໍ່ຂຸດຖານ? ຊ່າງໂອຍໄດ້ ຈົນຊິແລ້ວແລ້ວໄດ້. ມື້ຄືນນີ້ເພິ່ນກໍຂຸດຄືກັນ. ຂຸດ ໂອ້ ມື້ຄືນພຸ້ນເນາະ. ກໍຄືຂຸດອີກ. ປາ ເພິ່ນໄດ້ເອົາໄປມາກະ ມາຜູ້ດຽວໂດດງອມງອມຢູ່ ໂອ້ຍວ່າ. ຕັ້ງໄງ ຕັ້ງໄງຢູ່ແລ້ວກໍໄດ້. ຕັ້ງໄງ ຕັ້ງໄງ. ຮະ ຕົວນັ້ນຄືຊິຂາວແລ້ວເນາະ ໃສແລ້ວບັດ. ຂາວແລ້ວບັດນີ້. ບໍ່ເກີນ ບໍ່ເຕັມຖັງຊ້ຳຫັ້ນ ແລ້ວກໍຂຸ້ນແລ້ວນະຮະ. ເອົາລຸ້ນ ລຸ້ນ ລຸ້ນນຳກັນ. ເອົາ ສູບມັນເຕັມທີ່ລຸ້ນຢູ່ນີ້. ແຕ່ວ່າເຮັດຊ້າມັນບໍ່ຢາກອອກ. ຕ້ອງເຮັດໄວໆເນາະ. ເຮັດໄວບໍ່? ໄດ້ແຕ່ຄູ່ໜຶ່ງ ສອງຄູ່. ນ້ຳມັນບໍ່ຫຼາຍເນາະ. ແຕ່ວ່າຊ່ວງນີ້ນ້ຳຕື້ນແບບນີ້ນະ ຊ່ວງນີ້ຝົນຕົກນ້ຳຕື້ນ. ພາກັນບຸກ ແລ້ວວ່າຊິໄປນັ້ນນະ ວ່ານ້ອງເຕຊວນໄປນັ້ນ ແບບຢ້ານວ່າໄປເບິ່ງເຂັດ. ອໍ ພຸ້ນເນາະ. ໄປເບິ່ງຫຍັງເກາະ? ວ່າມີ ນ້ອງເຕຊວນເຈົ້າໄປ. ແມ່ນ ມີຄອບຄົວ ຄອບຄົວອ້າຍຊິໄປເບິ່ງ ນັດເຂົາເຈົ້າໄວ້ເດ້. ທາງໃດລະບັດນີ້? ຢູ່ບ້ານເຮົາເອງນີ້ແຫຼະ. ນ້ອງເຕຊວນໄປ ບັດຄືນ້ອງເຕຄືບໍ່ຮູ້? ຮະ? ບໍ່ ອັນນ່າ ມີໝູ່ ເພິ່ນຊິຊວນໄປແກ້ງແຮ່ຕະຫຼາດ. ອໍ ເຮົາບັດໄດ້ນັດເຂົາເຈົ້າໄວ້ແລ້ວວ່າຊັ້ນນະ. ແມ່ນ ບ້ານໜອງງຽວນີ້. ຈັກແມ່ນເລື່ອງໃດແລ້ວເນາະ ແມ່ນບໍ່ວະ? ເອົາກໍ ແມ່ນແຫຼະ. ເອົາກໍແມ່ນນຳໝູ່ບໍ່? ນ້ອງຊວນເພິ່ນໄປຕະຫຼາດວັນພຸດ. ດຽວໆ ອ້າຍເບິ່ງກ່ອນ. ວ່າຊິໄປຊື້ ມັນມີຕະຫຼາດບໍ່? ແມ່ນ ຊິໄປຊື້ເປັນກະຕ່າມາໃສ່ຖ້ວຍໃສ່ບ່ວງ. ຊື້ເຄື່ອງມາມ້ຽນຖ້ວຍມ້ຽນບ່ວງ. ໂອ້ໂຫ ຫຍັງນະ? ໄດ້ຫຍັງນະ? ເອົາພີ້ ເອົາພີ້. ຄືບໍ່ນຸ່ງໃຫ້ເບິ່ງນີ້ນະ? ເອົາພີ້. ເອົານ້ຳກ່ອນຕິ. ໂອ້ ໄດ້ເສື້ອງາມບໍ່? ຮະ? ເສື້ອ. ແກະເບິ່ງດູຫະ. ດີໃຈບໍ່ນີ້? ແກະ ເພິ່ນຊິອາບນ້ຳກ່ອນນະເພິ່ນວ່າ. ເອີ ເພິ່ນຊິໃສ່ມາເຊີໄພຣສ໌ ແລ້ວຈັ່ງໃສ່. ໃສ່ແກະເບິ່ງດູຫະ ແກະເບິ່ງ ແກະເບິ່ງ. ເອົາ ອາຍບໍ່ດຽວນີ້? ເອົາ ໄປ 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 ໄປ. ໃສ່ໃຫ້ນ້ອງເບິ່ງນີ້. ອໍ ເຈົ້າຊິຍາດ ອ້າຍເຈົ້ານະ. ແຕ່ວ່າຊິຍາດໄປຈັກ ນີ້ໝາຍ ນີ້ໝາຍໂຕນີ້ເດ້. ຢ້ານໝາຍຊ້າງ ສົ່ງຊ້າງ ນີ້ເນາະ. ໝາຍສົ່ງຊ້າງ ເອົ້າ ເຮີ້ຍ ເກືອບຫຼຸດ ໝາຍສົ່ງຊ້າງຈັກເນາະ. ເພິ່ນເອົາມາໃຫ້ນ້ອງເພິ່ນເບິ່ງບໍ່ເດນີ້? ແມ່ນ ເພິ່ນມາໃຫ້ນ້ອງເພິ່ນເລືອກເອົາ. ບໍ່ ເອີ ຄັກເສື້ອນີ້ເຮີ້ຍ ເສື້ອຊ້າງ. ອໍ ບໍ່ ຄັກ ນຸ່ງກໍນຸ່ງສະບາຍ. ມັນວ່າຊິລອງຊົງ ຢ້ານເຂົ້າກັບຄົນຢູ່ເດີ ເບິ່ງຊົງນີ້ເນາະ. ໄດ້ບໍ່ນີ້? ດຽວຖາມເຈົ້າຂອງເສື້ອພຸ້ນໄດ໋ຜູ້. ໄດ້ບໍ່ເຈົ້າຂອງເສື້ອ? ຂ້ອຍເຫັນບໍ່ຈິດແລ້ວ. ສະບາຍ ສະບາຍເດີລະ. ຂ້ອຍສຳພາດແລ້ວ ສັນໂກຍ ປານນັ້ນແຫຼະ. ສຳພາດເພິ່ນແລ້ວບໍ່? ຈັດເພິ່ນແລ້ວ ແຕ່ກ່ອນໃຫ້ເຈົ້າອີກ. ໂອ້ຍ ບ່າວວຽງໄຊ ລຸຍອີ່ຫຼີ ມາໄກ. ໝູ່ກໍທັນໄດ້ເມືອເນາະ ມາກະ ແມ່ນຢູ່. ເຊັກເຈົ້ານາຍແລ້ວເນາະ. ບັດນີ້ເຈົ້າເອົາລົດຈັກຂຶ້ນລົດເດີ ຄ້ານຂັບວ່າຊິ. ອໍ ບໍ່ໄດ້ເປະເລີຍ. ເອີຍ ມີຈັກໂຕນະ? ໜ້າໄປທາງຫຼັງນະວ່າ. ບໍ່ ບ່າວບອດ ເຈົ້າວ່າຊື້ມານະ? ແມ່ນໆ. ໂອ້ ຊື້ນຳເມຍຂ້ອຍ. ອັນນີ້ບໍ່? ແມ່ນໆໆ. ໂອ້ ແລ້ວກໍເຈົ້າໃຫ້ເຈົ້າ ແມ່ນບໍ່? ຖ້າຢາກໄດ້ເສື້ອຊ້າງ ອັນນີ້ ລາວຊື້ນຳຂ້ອຍ ບໍ່ນີ້? ບໍ່ຈິດລາວຊື້ນຳຂ້ອຍໄດ້ເທື່ອໜຶ່ງ ໄດ້ເສື້ອຊ້າງກັບເມຍ. ແມ່ນໆ. ເທົ່າໃດຕູ້ຊ່ຳນີ້ນະ? ຮະ? ເທົ່າໃດ ໂຕເທົ່າໃດນີ້? 50 50. ອໍ ມັນຍັງ 50 ຢູ່ເຫລອ? ພໍຊື້ແລ້ວຊະນີ້ ເນາະ. ຂ້ອຍຄິດວ່າ 70-80 ພຸ້ນໄດ໋ນີ້ນະ. ບໍ່ໆ ຂ້ອຍບໍ່ໄດ້ເສຍຄ່າທີ່ຄ່າຫຍັງ ຂ້ອຍເລີຍຂາຍບໍ່ແພງ. ໂອ້ ອຸດໜູນກັນເດີ ຢາກຊື້ໄປໃສ່ກໍໄດ້. ອໍ ຮູ້ແລ້ວ ຮູ້ແລ້ວ ເສື້ອງາມຢູ່ຮ້ານເຈົ້າມີບັດນີ້. ໃສ່ຊຸດ ບັດນີ້ກິລາກໍມີບໍ່? ມີທຸກຍີ່ຫໍ້. 50 ກັນບໍ່ນີ້ກະ? 50. ອໍ ຫອມເນາະ ຂອງໃໝ່ເນາະ. ເອົາມາໂປຣໂມດໃຫ້ບ່າວສາລີເບິ່ງຫຼາຍໆໂຕເດ້. ເບິ່ງເນາະ ມີຈັກໂຕບໍ່ ເພື່ອໄດ້ອຸດໜູນເນາະ. ໂຕນີ້ໄດ້ສອງແລ້ວ. ປີກາຍນີ້ຊື້ຊ່ອຍເພິ່ນຢູ່ ປີນີ້ຍັງບໍ່ໄດ້ຊື້ປີນີ້. ອັນນີ້ ນີ້ນະ ເສື້ອແຂນຍາວ ເສື້ອນຸ່ງໄປຫັ້ນໄປນີ້ ກ່ຽວເຂົ້າ ຫຼືວ່າໄປກາງບ້ານກາງເມືອງກໍໄດ້. ອໍ ໂຕໃດນີ້? ໂຕນີ້ ນຸ່ງນອນໄດ້ບໍ່ນີ້? 30. ຜູ້ຍິງໃສ່ໄດ້ ຜູ້ຊາຍກໍໃສ່ດີບໍ່? ນຸ່ງນອນໄດ້ຢູ່ບໍ່? 35. ນອນໄດ້ບໍ່? 40. ໄດ້ຢູ່ ຄັນວ່າຮ້ອນ. 40 ທັງສົ່ງລະເປັນໂຕລະແສນນະ ມັນ ຄູ່ເປັນຊຸດເນາະ. ແມ່ນ. ຊຸດໜຶ່ງແສນບໍ່? ຊຸດລະແສນ. ແມ່ນ ຊຸດລະແສນ. ອັນນີ້ຊິເປັນສົ່ງນຸ່ງນອນ. ມັກ ຢ້ານວ່າສົ່ງນອນເນາະ. ຢາກໄດ້ແບບໃດສັ່ງໄດ້ ໃຜຊື້. ໂດຍ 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 ຈັກແລ້ວ ຈັກແລ້ວບາດນີ້ເນາະ. ຈັກແລ້ວ ຮ້ານນັ້ນບໍ່? ໂດຍ ຈັກຮ້ານແລ້ວບາດນີ້. ໂຕນີ້ກິລາ ໂຕນີ້ ສົ່ງກິລາເດ້ ກັບສົ່ງເສື້ອ. ໂດຍ ໂດຍ ໂດຍ. ສີຟ້າ. ວ່າຊິດີຖ່າຍຢູ່ນີ້ເດີ. ຮະ ໄປເດີ. ນັ້ນກໍໄດ້ ໄປກ່ອນ ຕາມມາ ຕາມມາ. ທາງນັ້ນຂຸດແລ້ວບໍ່ ທາງນັ້ນນະ? ທາງນັ້ນສວນ ທາງນັ້ນ. ວ້າຍ ເຮີ້ຍ ແປງແລ້ວລະບໍ່? ແປງແລ້ວລະບໍ່? ບໍ່ຊິໄດ້ຢຽບຕົ້ນແປແຊບໆ ພີ່ນ້ອງເອີຍ ໂອ້ຍເນາະ ເນາະ ມື້ນັ້ນຂຸດໝາກຈົກກໍຈະຊິຫັກ. ແມ່ນ. ໂອ້ຍ ພີ່ນ້ອງເອີຍ ອາສາເນາະ ພີ່ນ້ອງເອີຍເນາະ ທາງວ່າຊິໄດ້ກໍຊິໄດ້ຈົບຄລິບຊະກ່ອນເນາະ. ນີ້ແຫຼະພີ່ນ້ອງເນາະ ຊ່ອຍກັນຄົນລະໄມ້ລະມືພີ່ນ້ອງເອີຍເນາະ. ລຳລາໄປກ່ອນ. ເອົາ ຂ້ອຍຊິຍອມວ່າສາລີກ່ອນ ກ່ອນຊິໄປ. ຂ້ອຍບໍ່ຍອມແລ້ວ. ຂ້ອຍຊິຍອມນະ. ຍອມແລ້ວ ຍອມແລ້ວ. ເປັນບໍ່ຂ້ອຍ. ລຳລາໄປກ່ອນພີ່ນ້ອງເນາະ ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ. ສຳບາຍດີພີ່ນ້ອງເນາະ ສຳບາຍດີ.